ປັດຈຸບັນຖ້າເວົ້າວ່າຫໍພິພິທະພັນທີ່ໃຫຍ່ທີ່ສຸດໃນລາວ ກໍແມ່ນເປັນຫໍພິພິທະພັນສິລະປະລາວ ຢູ່ທີ່ເຂດບ້ານໂນນສະອາດ ໜອງເຊື່ອມນັ້ນເອງເນາະ ມີຢູ່ທີ່ເມືອງໄຊທານີ ແລະ ອີກໜຶ່ງເປັນສະຖານທີ່ທີ່ລວບລວມຄວາມຮູ້ ລວບລວມກ່ຽວກັບການວາງສະແດງຄວາມເປັນລາວຂອງເຮົາ ກໍຈະເປັນອີກໜຶ່ງຫໍພິພິທະພັນ ກໍຄືຈະແມ່ນຢູ່ທີ່ຫຼັກ 6 ເນາະ ເປັນຫໍພິພິທະພັນແຫ່ງຊາດເນາະ ກໍຄືທີ່ທຸກທ່ານເຫັນຢູ່ນີ້ແຫຼະທຸກທ່ານ. ດຽວມື້ນີ້ຈະພາທຸກທ່ານມາເບິ່ງ ແລ້ວກໍມາຮຽນຮູ້ນຳກັນເນາະວ່າຫໍພິພິທະພັນແຫ່ງຊາດນີ້ມີຫຍັງແດ່ ແລ້ວມີອັນໃດເນາະທີ່ເພິ່ນຈັດວາງສະແດງໃຫ້ເຮົາໄດ້ເຫັນນຳກັນທຸກທ່ານ. ແລະ ນີ້ເຮົາເຂົ້າມາເນາະ ຢູ່ໃນຫ້ອງວາງສະແດງຫ້ອງທີ 2 ເຮົາກໍຈະມາເຫັນ ເພິ່ນຈະມີຮູບປັ້ນຂອງເຈົ້າໄຊຍະເສດຖາທິລາດເນາະ ເປັນຮູບປັ້ນຈຳລອງ ທີ່ວ່າກໍເປັນຄັ້ງທຳອິດເດ້ເນາະ ທີ່ຂ້າພະເຈົ້າໄດ້ເຂົ້າມາໃນສະຖານທີ່ດັ່ງກ່າວນີ້ ເພາະວ່າຢູ່ໃນນີ້ເພິ່ນມີການຈັດວາງສະແດງ ແຕ່ລະຊັ້ນຈະມີຄວາມແຕກຕ່າງກັນໄປ ລວມເຖິງກ່ຽວກັບຂອງຄົນລາວເຮົາທີ່ໄດ້ຮັບເປັນມໍລະດົກໂລກເນາະ ເພິ່ນກໍໄດ້ເອົາຈັດມາວາງສະແດງຢູ່ນີ້ ແລ້ວກໍມີເລື່ອງລາວປະຫວັດຂອງລາວເຮົາຕ່າງໆ ກໍເຊັ່ນກັນເດີທຸກທ່ານ. ດຽວມາຮຽນຮູ້ ແລ້ວກໍມາເບິ່ງໄປນຳກັນແຕ່ລະຂັ້ນຕອນເນາະ ແຕ່ລະຫ້ອງວາງສະແດງນັ້ນເອງ. ອັນນີ້ກໍຈະເປັນຮູບປັ້ນເນາະ ຂອງເຈົ້າຟ້າງຸ່ມທຸກທ່ານເນາະ ເປັນຮູບປັ້ນຈຳລອງທີ່ເພິ່ນຢູ່ໃນນີ້ເອງນັ້ນເອງເນາະທຸກທ່ານ. ແລ້ວຢູ່ໃນນີ້ເພິ່ນກໍຈະມີກ່ຽວກັບວັດຖຸເກົ່າແກ່ເນາະ ທີ່ເພິ່ນໄດ້ເອົານຳມາຈັດວາງສະແດງຢູ່ໃນນີ້ເນາະ. ອັນນີ້ກໍເຊັ່ນກັນເນາະ ເປັນຮູບແຕ້ມນະ ທີ່ຂອງເຈົ້າຟ້າງຸ່ມ ແລະ ປະຊາຊົນທ້ອນໂຮມແຜ່ນດິນລາວນັ້ນເອງເນາະ ເປັນຮູບແຕ້ມເກົ່າແກ່ຄືກັນເນາະ ທີ່ເພິ່ນຈະຈັດນຳມາສະແດງຢູ່ນີ້. ອັນນີ້ກໍຈະເປັນໄຫທີ່ເອີ້ນວ່າມັນແຕກ ໄຫເກົ່າເນາະ ເພິ່ນໄດ້ເອົາມາຈັດວາງໃສ່ຄືກັນ. ອັນນີ້ທຸກທ່ານນີ້ ຕິບເຂົ້າແບບຄົນລາວຂອງເຮົາທີ່ບໍ່ຄ່ອຍຈະໄດ້ເຫັນນະທຸກທ່ານ ມັນເປັນອັນເກົ່າອັນແກ່ອີ່ຫຼີເນາະ ທີ່ມີຮູບຕີນຕິບເຂົ້າຍາວໆແບບນີ້ ແລ້ວກໍຈະມີແນວຈັບຈັ່ງຊີ້ເນາະ. ອັນນີ້ກໍມີການຈັດວາງສະແດງກ່ຽວກັບຮູບເກົ່າ ໂດຍສະເພາະກໍແມ່ນຢູ່ທີ່ຮູບຂອງວັດຊຽງທອງເນາະ ຕັ້ງແຕ່ປີ ຄ.ສ. 1559 ຫາ 1560 ນັ້ນເອງ. ນີ້ແຕ່ລະປີ ອັນນີ້ກໍຈະແມ່ນເປັນວັດພິຊຸນນັ້ນເອງເນາະ ພະທາດດັບ ພະທາດບັງໂມ ນີ້ແຫຼະທຸກທ່ານເນາະ. ຂ້າພະເຈົ້າກໍກາຍໄປກາຍມາຫຼາຍເທື່ອຫຼາຍທີ່ເລີຍເນາະ ກໍບໍ່ໄດ້ຮູ້ອີກເນາະວ່າຢູ່ນີ້ຫັ້ນນະ ເພິ່ນລວບລວມເອົາໄວ້ໄດ້ຂະໜາດນີ້ເນາະທຸກທ່ານ ຈົນໄດ້ມີຂ່າວອອກມາແລ້ວກໍໄດ້ເຫັນ. ອັນນີ້ເປັນແສ້ຊ້າງເນາະ ນີ້ໜ້າຈະເຮັດດ້ວຍຫວາຍທັງນັ້ນເລີຍທຸກທ່ານເນາະ ເຮັດດ້ວຍຫວາຍ. ເປັນບ່ອນຖືວ່າສວຍງາມຫຼາຍເນາະ ເປັນການຈັດວາງສະແດງສິລະປະ ແລ້ວທີ່ສຳຄັນກໍຄືແຜ່ນວາດອານາຈັກລາວລ້ານຊ້າງ ອານາຈັກລາວລ້ານຊ້າງສະໄໝເຈົ້າຟ້າງຸ່ມ. ນີ້ທຸກທ່ານ ອັນນີ້ກໍຄືເປັນແຜ່ນວາດອານາຈັກຂອງລາວເຮົາແທ້ໆເນາະ ທີ່ກວມໄປຫຼາຍ ແລ້ວເຮົາກໍຈະໄດ້ເຫັນວ່າອານາຈັກຂອງລາວເຮົາແມ່ນມີຮອດໃສເນາະ. ເຮົາສັງເກດເບິ່ງແຕ້ມສີເຫຼືອງໃນຂອບເຂດອານາຈັກຂອງລາວເຮົານີ້ເນາະ ຈົນໄດ້ມີການແບ່ງດິນແດນນະ ຝັ່ງແມ່ນ້ຳຂອງຫຍັງໄປ ນ້ຳຂອງໄປປັດຈຸບັນນີ້ເນາະ ກໍເລີຍແບ່ງອອກເປັນສອງແຜ່ນພື້ນດິນເນາະ. ນີ້ທຸກຄົນ ນີ້ ເປັນແບບນີ້ເລີຍເນາະ ຮອດເທິງພຸ້ນເລີຍ ລົງມາເຖິງດ້ານນີ້ ຫົງສາ ຟາກທາງດ້ານນີ້ກໍ ປັດຈຸບັນນີ້ຟາກນ້ຳຂອງທາງດ້ານໜຶ່ງເນາະ ຂອງລາວເຮົາກໍຈະເປັນຫົງສາ ໄຊຍະບູລີ ປາກລາຍ ແຕ່ວ່າລົງມາທາງດ້ານນີ້ເນາະ ມາດ້ານນີ້ມັນກໍຈະກາຍເປັນທາງຂອງປະເທດໄທເນາະ. ໃນປັດຈຸບັນນີ້ເພິ່ນມີການແບ່ງດິນແດນກັນໃໝ່ເນາະ ກໍຄືທາງໜອງຄາຍຫຍັງໄປປະມານນີ້ນະ ເປັນສີແດງປະມານນີ້ ຜືນແຜ່ນດິນລາວເຮົາແຕ່ກ່ອນນະທຸກຄົນເນາະ. ອັນນີ້ຂ້າພະເຈົ້າເວົ້າເຖິງໃນແຕ່ສະໄໝແຜ່ນວາດຂອງອານາຈັກລາວລ້ານຊ້າງເນາະ ສະໄໝເຈົ້າຟ້າງຸ່ມເດີທຸກຄົນເດີ ສະໄໝເຈົ້າຟ້າງຸ່ມເນາະ. ແລ້ວກໍປະຫວັດຂອງເພິ່ນກໍຈະຂຽນເອົາໄວ້ຢູ່ໃນທາງດ້ານຂ້າງນີ້ເລີຍທຸກທ່ານເນາະ. ນີ້ກໍຄືຊິເປັນປະມານນີ້ເນາະ. ອັນນີ້ຂ້າພະເຈົ້າບໍ່ໄດ້ໝາຍຄວາມວ່າ ເອີ້ນວ່າບໍ່ໄດ້ໝາຍຄວາມວ່າເວົ້າເຖິງຍ້ອນຫຼັງເນາະ ແລ້ວກໍບໍ່ໄດ້ເວົ້າເຖິງວ່າຕ້ອງອັນນັ້ນຫັ້ນນະທຸກຄົນເນາະ. ອັນນີ້ແມ່ນໝາຍຄວາມວ່າປະຫວັດເນາະ ທີ່ເພິ່ນບັນທຶກເອົາໄວ້ໃຫ້ເຮົາໄດ້ເບິ່ງໄດ້ຊົມເນາະ ກໍບໍ່ໄດ້ໝາຍຄວາມວ່າແອບອ້າງອີ່ຫຍັງແບບປະມານນີ້ຫັ້ນນະທຸກຄົນເນາະ. ແຕ່ອັນນີ້ກໍແມ່ນເວົ້າຈາກທີ່ເພິ່ນຈັດວາງສະແດງ ແລ້ວກະຈາກປະຫວັດເນາະ. ຖ້າຕໍ່ມາກໍຄືຈະແມ່ນເປັນ ເອີ້ນວ່າພະທາດຫຼວງເນາະ ຫຼືຈະເອີ້ນເປັນຊື່ເຕັມ ກໍຈະມີເປັນພະທາດເຈດີໂລກະຈຸມະລະນີເນາະທຸກຄົນເນາະ. ອັນນີ້ຫຼາຍໆຄົນ ບໍ່ຄ່ອຍຈະໄດ້ຮູ້ວ່າຊື່ເຕັມຂອງພະທາດຫຼວງຫັ້ນແມ່ນຫຍັງເນາະ. ອັນນີ້ກໍຄືຊິເປັນປະມານນີ້ເດ້. ແລ້ວກໍຈະມີລູກອ້ອມໆນີ້ນະທຸກຄົນ ແມ່ນມີທາດນ້ອຍນີ້ແມ່ນມີ 30 ລູກເນາະ ນີ້ ທີ່ເຮົາຈະໄດ້ໄປເຫັນຢູ່ພະທາດຫຼວງວຽງຈັນ. ອັນນັ້ນກໍຄືແມ່ນພະທາດໃຫຍ່ ພະທາດຈິງເນາະ. ອັນນີ້ແມ່ນເປັນການຈຳລອງເອົາຂຶ້ນມາເນາະ ຢູ່ໃນຫ້ອງດັ່ງກ່າວນີ້ ຫ້ອງຈັດວາງສະແດງ. ແລ້ວຢູ່ໃນນີ້ ດຽວຈະມີອີກຫຼາຍໆຢ່າງໃຫ້ເຮົາໜ້າສົນໃຈອີກເດີ. ນີ້ ອັນນີ້ແມ່ນແຜນທີ່ຈຸດທີ່ຕັ້ງວັດເກົ່າບູຮານສະໄໝສະຕະວັດທີ 16. ດຽວມາເບິ່ງທຸກຄົນ ຫາຊົມໄດ້ຍາກເດ້ເນາະ. ເຂົາເຈົ້າວ່າຫາຊົມໄດ້ຍາກເດ້ທຸກທ່ານເນາະ ທີ່ເຮົາຊິໄດ້ເຫັນຮູບແຜນແຕ້ມແຜນວາດແບບນີ້ຫັ້ນນະ ແລ້ວກະບໍ່ຄ່ອຍຈະໄດ້ຮູ້ອີກເນາະ ແລ້ວກະຢູ່ໃນສື່ສັງຄົມອອນລາຍນີ້ກໍບໍ່ຄ່ອຍຈະໄດ້ເຫັນ. ແລະ ຢູ່ນີ້ນີ້ເພິ່ນກໍຈະມີການຈັດວາງສະແດງກ່ຽວກັບສິ່ງເນາະ ທີ່ເພິ່ນເອົານຳໄປສ້າງໃນອັນ ກໍຄືເຮົາຈະໄປເຫັນຢູ່ວັດສີສະເກດຫຍັງໄປປະມານນີ້ເນາະ ຊ່ອງລົມຫຍັງຕ່າງໆ ຈັ່ງຊີ້ຫັ້ນນະ. ໂອ້ ອັນນີ້ເພິ່ນຂຽນວ່າເປັນຂອງແທ້ເນາະທຸກຄົນ ຂອງແທ້ເລີຍແຫຼະເນາະ ຂອງແທ້ເລີຍຢູ່ນີ້. ແລະນີ້ ອັນນີ້ເປັນການເດີນທາງ ທ່ານວັນສະຕຸບເນາະ ກ່ອນໜ້ານັ້ນທີ່ຈະເຂົ້າມາ. ອັນນີ້ແມ່ນຢູ່ໃນປຶ້ມບົດຮຽນປະຫວັດສາດລາວມີເນາະທຸກຄົນ. ສຳລັບປະຫວັດຕົວນີ້ ແລ້ວກະເວົ້າເຖິງແຜນທີ່ນີ້ຂອງປະເທດລາວ ນີ້ ມີປະມານນີ້ເນາະ. ຂ້າພະເຈົ້າບໍ່ສາມາດໃຊ້ສຽງດັງໄດ້ເນາະ ເພາະວ່າມີອັນນັກທ່ອງທ່ຽວທີ່ເພິ່ນເຂົ້າມາທ່ຽວຊົມກໍມີຄືກັນເນາະ. ນີ້ເປັນໜັງສືໃບລານ. ອັນນີ້ຈະເປັນຫ້ອງທີສອງ ຫ້ອງທີສອງເນາະ ຢູ່ໃນຊັ້ນທີສອງເດີທຸກຄົນເນາະ. ເຂົ້າມາແລ້ວຈະເຫັນ ສຳລັບເພິ່ນຈະເປີດໃຫ້ບໍລິການທຸກມື້ເດີທຸກຄົນ. ວັນຈັນລະແມ່ນ 8 ໂມງຫາ 16 ໂມງ ແລ້ວກໍວັນເສົາວັນອາທິດທີ່ແມ່ນຢູ່ນີ້ ຢູ່ໃກ້ໆກັນກັບຫໍປະຊຸມແຫ່ງຊາດເນາະ ໃກ້ໆກັນກັບຫໍພິພິທະພັນທ່ານໄກສອນ ວົງວິຫານເນາະ ຢູ່ໃນຮົ້ວດຽວກັນເລີຍ. ຂີ່ກາຍໝູ່ລົດມາ ຖ້າວ່າເຮົາຊິໄປຫໍພິພິທະພັນໜອງເຊື່ອມຫັ້ນນະ ມັນຍັງບໍ່ໄດ້ຮອດເນາະ ຍັງຢູ່ໃນຕົວເມືອງຢູ່ເນາະທຸກຄົນ. ອັນນີ້ເປັນໃບສິລາຈາລຶກເນາະ ນີ້ເລື່ອງລາວ ຮູບຖ່າຍພະທາດຫຼວງວຽງຈັນ ການບູລະນະສ້ອມແປງພະທາດຫຼວງວຽງຈັນປີ 1910. ຖືວ່າໃນ ທຸກຄົນຈະເຫັນເນາະວ່າ ພະທາດຫຼວງວຽງຈັນໃນແຕ່ກ່ອນຈະບໍ່ໄດ້ເປັນແບບຄືປັດຈຸບັນນີ້ເນາະ ເພິ່ນໄດ້ມີການບູລະນະໃໝ່ ກໍໄດ້ມີຮູບຊົງທີ່ສວຍງາມ. ອັນນີ້ມັນຄ້າຍຄືກັນກັບຢູ່ທີ່ພະທາດສີໂຄດຕະບອງເນາະ ທາງດ້ານຈອມ ທາງດ້ານເທິງນີ້ນະ ຄ້າຍກັນກັບພະທາດສີໂຄດຕະບອງ. ແລ້ວອັນທຸກຄົນຈະເຫັນບໍ່ວ່າ ຖ້າວ່າເຮົາຂຶ້ນໄປທາງພະທາດຫຼວງວຽງຈັນເນາະ ທາງດ້ານຂ້າງ ອັນຢູ່ທີ່ທາງດ້ານຂອງຫໍປູ່ພະຍານາກຫັ້ນນະ ທຸກຄົນຂຶ້ນໄປ ທຸກຄົນຈະໄປເຫັນນີ້ ມີພະທາດນ້ອຍຢູ່ເທິງດ້ານເທິງເນາະ. ຖ້າວ່າມີໂອກາດໄດ້ມາວຽງຈັນ ໄດ້ໄປພະທາດຫຼວງວຽງຈັນ ໃຫ້ທຸກຄົນໄປຂຶ້ນທາງດ້ານນັ້ນເດີ ທາງດ້ານນັ້ນທຸກຄົນຈະເຫັນ. ອັນນີ້ກໍຄືກັນເນາະ ຖືກທຳລາຍໃນ ຄ.ສ. 1829 ເດ້ທຸກຄົນ ເພິ່ນກໍຈົ່ງເອົາຮູບໃຫ້ເຮົາໄດ້ເຫັນ ນີ້ໄປປະມານນີ້. ອັນນີ້ກໍຄືກັນ ວັດລາວເນາະ ຢູ່ທີ່ນະຄອນຫຼວງວຽງຈັນຖືກທຳລາຍ ໄປປະມານນີ້. ອັນນີ້ຫ້ອງນີ້ຄືຊິເປັນປະມານນີ້ ເຮົາໄປເບິ່ງຫ້ອງໃໝ່ຕື່ມ ມີຫຼາຍທຸກຄົນເນາະ. ຫ້ອງໃໝ່ກໍຈະມີການຈັດວາງສະແດງທີ່ແຕກຕ່າງກັນໄປ. ດຽວເຂົ້າມາທາງດ້ານນອກນີ້ເນາະ ທາງດ້ານນອກ ທາງດ້ານນອກນີ້ ອັນນີ້ຈະເປັນກ່ຽວກັບສິນໄໝຂອງລາວເຮົາເນາະ ແລ້ວກໍຈະເວົ້າເຖິງກ່ຽວກັບປະຫວັດຫຍໍ້ຂອງວັດ ພາສາລາວໄຕນັ້ນເອງເນາະ. ອັນນີ້ເພິ່ນກໍຈະຈັດວາງສະແດງຕົວນີ້ຫັ້ນ ໃນນີ້ຫັ້ນເນາະ ກໍຖືໄດ້ວ່າເພິ່ນໄດ້ ໃນເອກະສານຕົວນີ້ເນາະ ເພິ່ນກໍໄດ້ມີບົ່ງບອກວ່າແຕ່ລະຊັ້ນນີ້ມັນຈະສະແດງເຖິງຫຍັງເນາະ ຈັດວາງສະແດງຢູ່ໃສ ຊັ້ນ 1 ຮອດຊັ້ນ 3 ປະມານນີ້ ຢູ່ໃນຫໍນີ້. ດຽວພາທຸກຄົນເບິ່ງຢູ່ໃນຊັ້ນນີ້ກັນກ່ອນເນາະ ກໍຊິເປັນປະມານນີ້. ອັນນີ້ແມ່ນຊຸດລາວເຮົາເນາະ ນີ້ ແຕ່ລະຊົນເຜົ່າຈັ່ງຊີ້ ເອົາມາແປງໃຫ້ເປັນປະຍຸກ ໃຫ້ມັນເຂົ້າກັນກັບປັດຈຸບັນນີ້ເນາະ. ແຕ່ເຮົາກໍຈະໄດ້ເຫັນ ເອີ້ນວ່າ ໂອ້ ງາມເດ້ທຸກຄົນເນາະ ງາມຫຼາຍເນາະ. ເບິ່ງແຕ່ລະຊົນເຜົ່າ ແຕ່ລະຊົນເຜົ່າໄປຈັ່ງຊີ້. ດຽວຂ້າພະເຈົ້າພາທຸກຄົນມາເບິ່ງວ່າ ຂອງແຕ່ລະຊົນເຜົ່ານີ້ມີເຜົ່າໃດແດ່ເນາະ. ທາງດ້ານນີ້ຈະແມ່ນເປັນເຜົ່າໄຕແດງ ອັນນີ້ຈະແມ່ນຊຸດຂອງເຜົ່າໄຕແດງ ເຜົ່າລື້ນີ້ ທີສອງແມ່ນເຜົ່າລື້ ທີສາມເຜົ່າພວນ ຊຸດຂອງເຜົ່າພວນ ເຜົ່າຜູ້ໄທ ເຜົ່າຜູ້ໄທ ເຜົ່າມະກອງ ນີ້ທຸກຄົນ. ຊຸດຂອງແຕ່ລະຊົນເຜົ່າກໍຄືຈະມີຄວາມເປັນເອກະລັກ ແລ້ວກໍຈະມີຄວາມສວຍງາມທີ່ແຕກກັນເນາະ. ເຜົ່າຕາໂອ້ຍ ກະຕາໂອ້ຍນີ້ກໍຄືຈະໄປທາງສາລະວັນເນາະ ຈະຫຼາຍເນາະ. ເຜົ່າຕຣີ ນີ້ກໍຄືທາງນີ້ ກໍຄືຈະມາເປັນເຜົ່າລາວຂອງເຮົາ. ອັນນີ້ເຮົາກໍຈະມັກເຫັນທົ່ວໄປເນາະ ໃສ່ໃນງານສຳຄັນຕ່າງໆ ຕ້ອນຮັບແຂກ ໃນງານຜູກແຂນ ໃນງານສູ່ຂວັນ ໃນງານດອງ ເຮົາກໍຈະເຫັນຄົນລາວເຮົາຈະໃສ່ຊຸດລາວ ຊຸດໄໝລາວ ຊຸດທີ່ເປັນຄວາມເປັນລາວຂອງເຮົານັ້ນແຫຼະເນາະ ເອກະລັກຂອງຄວາມເປັນລາວ ຜູ້ອ້າງນັ້ນເອງເນາະ. ຊຸດເຜົ່າອາຄົງອາຄາ ຫຍັງໄປປະມານນີ້ເນາະ. ອັນນີ້ເພິ່ນເອົາຈັດມາວາງສະແດງເນາະ ຢູ່ທີ່ຊັ້ນທີສອງ. ຜ້າໄໝລາວ ມີແຕ່ງາມໆເນາະທຸກຄົນເນາະ. ນີ້ ລວດລາຍຕ່າງໆ ເປັນທຸກມື້ນີ້ເປັນການປະຍຸກເນາະ ໃຫ້ມັນເຂົ້າກັບຄວາມທັນສະໄໝ. ຫ້ອງວາງສະແດງທີຫ້າ. ຫ້ອງວາງສະແດງທີຫ້າກໍຈະເປັນຫ້ອງວາງສະແດງກ່ຽວກັບພວກເຄື່ອງໄມ້ ໃຊ້ໃນ ເອີ້ນວ່າໃນການປະກອບອາຊີບເນາະ ຂອງຄົນລາວເຮົາຈັ່ງຊີ້ຫັ້ນນະ. ນີ້ກໍຄືຊິ ອັນນີ້ຈະເປັນຫູບເນາະ ຫູບໃນ ເພິ່ນໃຊ້ໃນການຕ່ຳແຜ່ນຜ້າຕ່າງໆຫັ້ນ. ປັດຈຸບັນນີ້ກໍຍັງມີຢູ່ເດ້ທຸກທ່ານເນາະ. ກໍຄືຈະມີອັນຕຸລາວັນ ຕຸລາວັນຜ້າໄໝເນາະ ໄປທາງບ້ານອັນ ໄປທາງໂນນສະອາດ ກ່ອນເຮົາຊິ ເຮົາຈະຮອດຫໍພິພິທະພັນຫັ້ນນະ ກໍຈະມີອັນເພິ່ນເຮັດກ່ຽວກັບຕ່ຳຫູບ ຕ່ຳໄໝລາວເຮົາຢູ່ເນາະ ຢູ່ທີ່ບ້ານໂນນສະອາດເນາະ. ອັນນີ້ ມີຄົກມີສາກເນາະ ເພິ່ນກໍຈະເອົາມາຈັດວາງສະແດງເຄື່ອງມືທຳມາຫາກິນເນາະ ຂອງຄົນລາວເຮົາ. ນີ້ຖ້າເຮົາອອກໄປອັນແຖວຕ່າງແຂວງເນາະ ແຖວພື້ນທີ່ນອກ ເຮົາກໍຈະເຫັນຢູ່ທີ່ເປັນຄົກປະມານນີ້ ທີ່ໃຊ້ເອົາເປັນທ່ອນໄມ້ແລ້ວມາຈົກ ມາເຈາະເນາະ ເພື່ອເອົາໄວ້ຕຳເຂົ້າ ຍັງເຫັນຢູ່ເນາະ. ນີ້ກໍເຊັ່ນກັນເນາະ ຫ້ອງນີ້ ເຄື່ອງໄມ້ລາຍມື. ອັນນີ້ຈະເປັນຕຸ້ມຫູ ຫຼືວ່າຕ່າງຫູເນາະ. ເຄີຍເຫັນຢູ່ ທຸກຄົນເຫັນເປັນໃນຮູບເກົ່າເນາະ ທີ່ອັນເພິ່ນຖ່າຍ ແລ້ວເຫັນຢູ່ວ່າເພິ່ນໃສ່ຫັ້ນນະ ເປັນປະມານນີ້ແຫຼະເນາະ. ເບິ່ງຄືຊິໜັກຫູຂະໜາດເນາະ. ກໍຄືຊິປະມານນີ້ເນາະ. ມີທັງໝົດຢູ່ທີ່ສາມຊັ້ນນະທຸກຄົນ. ອາດຈະແບບວ່າບໍ່ໃຫຍ່ຫຼາຍ ແຕ່ວ່າການຈັດວາງສະແດງຂອງເພິ່ນນີ້ກໍຖືໄດ້ວ່າມີຄົບຖ້ວນເດ້. ອາດຈະບໍ່ໄດ້ມີຫຼາຍ ຫຼາຍອີ່ຫຼີເນາະ ແຕ່ກະມີໃຫ້ເຮົາໄດ້ຮູ້ໄດ້ເຫັນໄດ້ວ່າຄວາມເປັນລາວຂອງເຮົາແຕ່ອະດີດ ແລ້ວກໍຄູ່ໄມ້ຄູ່ມື ການທຳມາຫາກິນ ເຄື່ອງດົນຕີ ແລ້ວກໍສິລະປະຂອງລາວເຮົາ ການແຕ່ງກາຍອີ່ຫຍັງຕ່າງໆ ຈັ່ງຊີ້ນະ ມັນມີທີ່ໄປທີ່ມາແນວໃດເນາະ ເພິ່ນກໍຈັດລວມເອົາໄວ້ໃຫ້ເຮົາໄດ້ເຫັນ. ອັນນີ້ກໍຄືຈະເປັນລະນາດເນາະ ອັນນີ້ລະນາດລາວ ແຄນລາວ ອັນນີ້ກໍຈະເປັນເຄື່ອງດົນຕີລາວຂອງເຮົາເອງ. ຂຸຍ ມີຂຸຍ ມີຊໍ ມີຊໍເນາະ ມີແຄນເນາະ ເຄື່ອງດົນຕີລາວ. ອັນນີ້ນີ້ ກອງ ອັນນີ້ນີ້ທຸກຄົນນີ້ ກອງຕັ້ງເນາະ ເພິ່ນເອີ້ນວ່າກອງຕັ້ງ ໄມ້ຕີກອງ ອັນບັກໃຫຍ່ເລີຍເນາະ. ທາງດ້ານເທິງນີ້ກໍຈະເປັນປາກກວ້າງຈ້ອມທາງດ້ານລຸ່ມ ເອີ້ນວ່າກອງຕັ້ງທຸກທ່ານ. ອັນນີ້ຈະແມ່ນຢູ່ໃນຊັ້ນທີສອງ ກະຈະເວົ້າເຖິງເຄື່ອງໄມ້ເຄື່ອງມື ການປະກອບອາຊີບ ແລ້ວກໍຈະເປັນເຄື່ອງດົນຕີ ສຳລັບຢູ່ຊັ້ນທີສອງນີ້ ດຽວເຮົາຂຶ້ນໄປໃນຊັ້ນທີສາມວ່າຈະເປັນຫຍັງເນາະ. ໂອ້ ເປັນຄັ້ງທຳອິດເນາະ ທີ່ຂ້າພະເຈົ້າໄດ້ມີໂອກາດໄດ້ມາເນາະ ກະກາຍໄປກາຍມາຢູ່ເລື້ອຍຢູ່ເນາະ ສຳລັບຫໍພິພິທະພັນແຫ່ງຊາດ ເພາະວ່າມັນກະບໍ່ໄດ້ຢູ່ໄກເນາະ ກະແມ່ນຢູ່ທີ່ນະຄອນຫຼວງວຽງຈັນຂອງເຮົານີ້ເນາະ ຢູ່ຖະໜົນໄກສອນພົມວິຫານເນາະ ກ່ອນທີ່ຈະຮອດຫໍປະຊຸມແຫ່ງຊາດເນາະ ໃຫ້ເຮົາສັງເກດເບິ່ງ ເຮົາກໍຈະເຫັນເນາະ. ນີ້ໃນຊັ້ນທີສາມ ກໍຈະເປັນຊັ້ນທີ່ເພິ່ນໃຊ້ໃນຈັດວາງສະແດງເນາະ ຫ້ອງວາງສະແດງ ຫ້ອງນີ້ຈະເວົ້າເຖິງກ່ຽວກັບຜ້າລາວ ຜ້າລາວຂອງເຮົານັ້ນເອງ. ລາຍນາກນີ້ເຮົາຫາກໍໄດ້ຂຶ້ນເປັນທະບຽນ ໄດ້ຮອງຮັບເນາະ ໃຫ້ເປັນທະບຽນມໍລະດົກໂລກຂອງລາວເຮົາ ສຳລັບຜ້າລາຍນາກນີ້ໃນປີທີ່ຜ່ານມານັ້ນເອງ ເປັນລວດລາຍ ຜ້າລາຍນາກນີ້ຂອງແຕ່ລະທ້ອງຖິ່ນກໍຈະມີລວດລາຍທີ່ແຕກຕ່າງກັນເດີທຸກທ່ານ. ນີ້ເນາະ ນີ້ ດຽວຈະໃຫ້ທຸກທ່ານໄດ້ເບິ່ງວ່າ ມັນບໍ່ໄດ້ມີລາຍດຽວເນາະ ຄຳວ່າລາຍນາກ ທຸກທ່ານເນາະ ມີຫຼາຍລາຍ ແລ້ວກໍຂອງແຕ່ລະທ້ອງຖິ່ນກໍຈະແຕກຕ່າງກັນ. ນີ້ເຫັນບໍ່ທຸກຄົນເນາະ ເພິ່ນຈະຂຽນເອົາໄວ້ເລີຍ ຊັດເຈນເລີຍວ່າມີປະຫວັດແນວໃດ ແລ້ວກໍຈະມີຊື່ເອີ້ນເປັນແນວໃດ ລັກສະນະຂອງລາຍເປັນແນວໃດ ນີ້ ແຕ່ລະລາຍ ແຕ່ລະລາຍໄປ. ທຳອິດຂ້າພະເຈົ້າກໍເຂົ້າໃຈວ່າລາຍນາກຫັ້ນມັນມີລາຍດຽວເນາະ ລາຍທີ່ເຮົາເຫັນເພິ່ນນັ້ນຖ່າຍຮູບ ແລ້ວກໍທີ່ໄດ້ຮັບລາງວັນຫັ້ນເນາະ ແຕ່ແທ້ຄວາມເປັນຈິງແລ້ວ ລາຍນາກນີ້ຫັ້ນເນາະ ມີຫຼາຍລາຍ ແລ້ວກໍຈະມີໝວດທີ່ແຕກຕ່າງກັນອີກເດ້ ນີ້ທຸກຄົນ ກໍຊິເປັນປະມານນີ້ ແລ້ວກໍຂອງແຕ່ລະເຜົ່າກໍຈະແຕກຕ່າງກັນ ຈະບໍ່ຄືກັນເນາະ ແຕ່ເໜືອຈົນຮອດໃຕ້ນັ້ນເອງ. ປະມານນີ້ ແຕ່ວ່າຈະມີຄວາມເປັນເອກະລັກ ແລ້ວກໍຈະມີຄວາມເປັນສະເພາະ ນີ້ທຸກທ່ານ. ແຕ່ກ່ອນທີ່ບໍ່ໄດ້ອັນຮູ້ເນາະ ກໍບໍ່ໄດ້ອັນຮູ້ອີກ ກໍຄິດວ່າມັນມີລາຍດຽວເນາະ ແຕ່ວ່າພໍໄດ້ເຂົ້າມາເຫັນຢູ່ຈັດວາງສະແດງຫໍພິພິທະພັນແຫ່ງຊາດນີ້ ກໍເລີຍໄດ້ຮູ້ວ່າ ໂອ້ ລາຍນາກນີ້ມັນມີຫຼາຍລາຍ ແລ້ວກໍຈະມີຂອງແຕ່ລະໝວດຄືກັນເນາະ. ອັນນີ້ເພິ່ນກໍຈະເປັນໝວດທີສີ່ ຄວາມຜາສຸກ ຄວາມສະຫງົບ ແລ້ວກະຄວາມຢູ່ເຢັນເປັນສຸກເນາະ ແລ້ວກໍຈະມີທີ່ເອີ້ນວ່າສະຕໍຣີນີ້ເນາະ ມີທີ່ໄປທີ່ມາຂອງແຕ່ລະລາຍນັ້ນເອງ. ນີ້ໝວດນີ້ກໍຄືຈະເວົ້າເຖິງຄວາມສາມັກຄີປອງດອງ ຄວາມເປັນນ້ຳໜຶ່ງໃຈດຽວເນາະ ນີ້ລວດລາຍກໍຈະແຕກຕ່າງກັນ. ລອງມາລອງເບິ່ງເດີທຸກທ່ານເນາະ ຫາກວ່າໄດ້ມີໂອກາດມາທ່ຽວລາວ ຫາກວ່າໄດ້ມີໂອກາດມາທີ່ນະຄອນຫຼວງວຽງຈັນເນາະ ຢາກໃຫ້ທຸກທ່ານໄດ້ມາສຳຜັດເນາະ ໄດ້ມາເບິ່ງ ລອງເບິ່ງວ່າມັນເປັນແນວໃດເນາະ. ເພິ່ນກໍຈະມີທັງໝົດແຕ່ລະຫ້ອງທີ່ແຍກກັນອອກໄປເນາະ ມັນຈະມີຫ້ອງສີ່ ຫ້ອງຫ້າ ຫ້ອງສາມ ອັນນີ້ຫ້ອງເປັນຫ້ອງທີສີ່ ດຽວເຂົ້າໄປເບິ່ງຫ້ອງສີ່ກ່ອນເນາະ. ເມື່ອກີ້ຫ້ອງສອງ ຫ້ອງສອງ ຫ້ອງຫ້າແລ້ວ ບັດນີ້ເຂົ້າມາເບິ່ງທີ່ຫ້ອງທີສີ່ ມີທັງໝົດຢູ່ຫ້າຫ້ອງເດ້. ຫ້ອງນີ້ເພິ່ນຈະເວົ້າເຖິງຫຍັງ? ເຂົ້າມາເບິ່ງ ອໍ ແຕ່ລະຫ້ອງມັນກໍຈະມີແຍກຍ່ອຍອອກໄປເນາະ ແລ້ວກໍເຮົາຈະເຫັນຄວາມແຕກຕ່າງ. ອັນນີ້ເປັນກາຫຼຽນນະ ຂອງແຕ່ລະຊັ້ນນັ້ນເອງ ປະຫວັດຂອງ ປຶ້ມຂອງປະຫວັດຂອງກອງທັບ. ຫ້ອງນີ້ເພິ່ນຈະເວົ້າເຖິງກ່ຽວກັບ ກອງທັບເນາະ, ສ່ວນຫຼາຍຈະແມ່ນກອງທັບ ແລ້ວກໍກ່ຽວກັບເຄື່ອງສິ່ງຂອງໃຊ້ຕ່າງໆນັ້ນເອງເນາະ. ແຕ່ວ່າຂ້າພະເຈົ້າປະທັບໃຈ ແມ່ນປະທັບໃຈຫ້ອງທີສອງເນາະ, ເຮົາຈະໄດ້ໄປເຫັນ ເອີ້ນວ່າ ອັນທີ່ບໍ່ເຄີຍເຫັນກໍໄດ້ເຫັນ ໄດ້ຮູ້ກໍໄດ້ຮູ້ນະ. ສຳລັບຫ້ອງນັ້ນຫັ້ນນະ ຮູ້ສຶກວ່າມັນແປກດີ ຮູ້ສຶກວ່າມັນຄ່ອນຂ້າງວ່າຈະເປັນຄວາມຮູ້ໃໝ່ເນາະ ສຳລັບຫ້ອງທີສອງເນາະ. ຫ້ອງທີໜຶ່ງກໍຄືເຮົາຂຶ້ນມາແທງຊັ້ນໜຶ່ງນັ້ນເອງ. ອັນນີ້ເປັນຫໍສະພາເກົ່າ ຫໍສະພາເກົ່າເນາະ ສ້າງປີ 1976. ປັດຈຸບັນນີ້ເຮົາເຫັນກໍເປັນຫໍສະພາໃໝ່ເນາະ ຢູ່ທີ່ເດີ່ນພະທາດຫຼວງນັ້ນ ປະມານນີ້. ອັນນີ້ເປັນສິລະປະຂອງເພິ່ນເດີ ເພິ່ນກະໂລ້ນີ້ເນາະ ເພິ່ນເຮັດຕັດໃຫ້ເປັນສິລະປະ. ນີ້ກໍຈະເວົ້າເຖິງເລື່ອງລາວກ່ຽວກັບການຮຽນຫຍັງຕ່າງໆເນາະ ຢູ່ໃນຫ້ອງນີ້ຫັ້ນນະ. ກໍຈະ ສຳລັບຂ້າພະເຈົ້າວ່າຫ້ອງນີ້ບໍ່ວ້າວປານໃດດອກ, ຫ້ອງທີໜຶ່ງວ່າ ຫ້ອງທີສອງວ້າວກວ່າ. ຮູ້ສຶກວ່າຫ້ອງທີສອງນີ້ຈະໃຫ້ເຮົາໄດ້ເຫັນກ່ຽວກັບພູມິທັດ ກ່ຽວກັບທີ່ໄປທີ່ມາຂອງບ້ານເຮົາ ຮູ້ສຶກວ່າວ້າວກວ່າເນາະ. ດຽວໄປເບິ່ງຫ້ອງທີສາມນຳກັນເນາະ. ອັນນີ້ຫ້ອງທີສີ່ຈະບໍ່ປານໃດ ກໍເຄື່ອງໄມ້ເຄື່ອງມືເນາະ ການປະກອບອາຊີບຂອງຄົນລາວເຮົາ. ຫ້ອງທີສາມ ກໍຈະເປັນການເລົ່າເລື່ອງລາວຄືກັນເນາະ ເລື່ອງລາວສະຕໍຣີ ແລ້ວກໍຈະເປັນເຄື່ອງມື ອາວຸດ ຮູບພາບເນາະ ສະແດງເຖິງທີ່ໄປທີ່ມາ ການກອບກູ້ ກູ້ຊາດເນາະ ການຕໍ່ສູ້ຂອງຄົນລາວເຮົາ ແລ້ວກໍຈະເປັນອີ່ຫຍັງ ເຄື່ອງມືລົງໂທດເນາະ. ລົງມາຊັ້ນລຸ່ມສຸດ ຊັ້ນທີໜຶ່ງເນາະ ກໍຈະເປັນຫ້ອງວາງສະແດງທີໜຶ່ງ. ເຊື່ອບໍ່ວ່າໃນອະດີດຂອງປະເທດລາວເຮົາແມ່ນມີຊາກຂອງໄດໂນເສົາເດີທຸກຄົນ. ຫາກວ່າທ່ານໃດໄດ້ເຄີຍເດີນທາງໄປທີ່ສະຫວັນນະເຂດເນາະ ມັນຈະມີເປັນພິພິທະພັນໄດໂນເສົາ ແລ້ວກໍຈະ ກ່ອນທີ່ເຮົາຈະເຂົ້າໄປທີ່ຕົວເມືອງສະຫວັນນະເຂດເນາະ ເພິ່ນກໍຈະມີອັນວົງວຽນໄດໂນເສົາ. ອັນນີ້ຈະເປັນຊາກເນາະ ຂອງກະດູກຂອງໄດໂນເສົາເດີທຸກຄົນເນາະ ທີ່ເພິ່ນຈັດເອົາມາວາງສະແດງຢູ່ໃນພິພິທະພັນ. ນີ້ຈະເປັນຢູ່ທີ່ຊັ້ນທີໜຶ່ງ ແລ້ວກໍເປັນຫ້ອງສະແດງທີໜຶ່ງເນາະ. ອັນນີ້ຈະເປັນໂຄງກະດູກຄົນບູຮານທຸກຄົນ ໂຄງກະດູກຄົນບູຮານ. ເຮີ້ຍ ແບບນີ້ເລີຍ. ອໍ ເຮົາອາດຈະໄດ້ຍິນທີ່ເພິ່ນເລົ່າມາວ່າ ເພິ່ນເອົາອັນບາງໄຫເນາະ ໄຫອັນຂອງອັນ ໄຫຢູ່ອັນໄຫຢູ່ຊຽງຂວາງຫັ້ນເນາະ ມັນອາດກໍຈະມີເລື່ອງເລົ່າ ອາດຈະມີຄວາມເປັນຈິງໄດ້ເນາະວ່າ ເປັນໄຫບັນຈຸ ບາງຄົນກໍວ່າໄຫບັນຈຸເຫຼົ້າເນາະ ບາງຄົນກໍໄຫເປັນໄຫບັນຈຸກະດູກຂອງຄົນບູຮານເນາະ. ຈະສັງເກດເບິ່ງ ກໍບໍ່ໄດ້ຫຍັງເປັນຕາຢ້ານເລີຍທຸກຄົນເນາະ ເຫັນກະດູກກໍໄດ້ ເຫັນກໍແບບຊື່ໆທຳມະດາເນາະ ກໍບໍ່ໄດ້ຮູ້ສຶກເປັນແບບຫຍັງເນາະ ທຳມະດາ ທຳມະດາ. ເປັນຈັດວາງສະແດງເນາະ ກ່ຽວກັບໄດໂນເສົາ ແລ້ວກໍເປັນການເລົ່າເລື່ອງລາວເນາະ ແລ້ວກໍເປັນຫີນແຕ່ລະຍຸກພ້ອມເນາະ ເຄື່ອງມືທີ່ເຮັດດ້ວຍຫີນຂອງຄົນສະໄໝບູຮານ ຂອງຄົນແຕ່ກ່ອນແຕ່ເດີມພຸ້ນລະທຸກຄົນເນາະ. ຕັ້ງແຕ່ສະໄໝເຮົາເຄີຍຮຽນປຶ້ມຫຍັງຕ່າງໆເນາະ ກໍເວົ້າເຖິງຕັ້ງແຕ່ອາຍຸ 4000 ຫາ 8000 ປີພຸ້ນແຫຼະທຸກຄົນເນາະ ການຄົ້ນພົບເນາະ ເຄື່ອງມືພວກນີ້ຫັ້ນນະ ເພິ່ນກໍຈັດມາວາງສະແດງຄືກັນ ຢູ່ທີ່ຫ້ອງວາງສະແດງທີໜຶ່ງເນາະ ເຄື່ອງມືທີ່ເຮັດດ້ວຍຫີນ. ເຮົາກໍຈະເຫັນໃນສາລະຄະດີຕ່າງປະເທດ ສາລະຄະດີທີ່ເພິ່ນເວົ້າເຖິງເນາະວ່າ ການເຮັດເຄື່ອງມືດ້ວຍຫີນດ້ວຍອັນນີ້ນະ ກໍຈະມີເນາະ ສະໄໝຄົນໃນຍຸກນັ້ນເນາະ. ແຕ່ຫາກທຸກຄົນເບິ່ງມັນຄືມາໃໝ່ແທ້ ມັນແມ່ນແທ້ບໍ່ເນາະ? ເພິ່ນກໍເຮັດຄວາມສະອາດແລ້ວເນາະທຸກຄົນເນາະ ກ່ອນຊິເອົາມາວາງສະແດງກໍໄດ້ເນາະ ເກັບມາໄດ້ຢູ່ຫຼາຍປີ ກໍຈຶ່ງເອົາມາວາງສະແດງແລ້ວເນາະ. ອັນນີ້ກໍຈະເປັນເຄື່ອງມືຫີນນີ້ ມີການແກະເປັນແບບນີ້ເລີຍ. ຍຸກເພິ່ນບອກຂຽນວ່າຕັ້ງແຕ່ 4000 ຫາ 6000 ປີເນາະ. ຫ້ອງນີ້ ວ້າວ ວ້າວ ໂອ້ ບໍ່ໜ້າຄິດວ່າຊິມີແບບນີ້. ອໍ ອັນນີ້ຈົນຂຶ້ນເປັນສະໜິມເນາະ ຈົນຂຶ້ນເປັນອັນນັ້ນ ຊາກອັນນັ້ນໝົດເລີຍ. ຂວັນ ເພິ່ນບອກວ່າຂວັນມີອາຍຸປະມານ 2500 ຫາ 3500 ປີ. ວ້າວ ປ້າ ບໍ່ໄດ້ເຫັນງ່າຍໆເດ້ທຸກຄົນເນາະ. ເຂົາເຈົ້າວ່າ ຖ້າວ່າທ່ານໃດຢາກຈະມາທ່ຽວຊົມ ຢາກຈະເຂົ້າມາ ມາໄດ້ເນາະ. ເພິ່ນກໍເປີດທຸກມື້ເລີຍນັ້ນແຫຼະທຸກຄົນເນາະ ສຳລັບຫໍພິພິທະພັນແຫ່ງຊາດ ຢູ່ໃນນະຄອນຫຼວງວຽງຈັນເນາະ ຖະໜົນໄກສອນ ພົມວິຫານ ໃກ້ໆກັນກັບຫໍປະຊຸມແຫ່ງຊາດ ແລ້ວກໍໃກ້ໆກັນກັບຫໍພິພິທະພັນທ່ານໄກສອນ ພົມວິຫານເນາະ. ວ້າວ ເປັນການເປີດອັນໃໝ່ສຳລັບຂ້າພະເຈົ້າອີ່ຫຼີເນາະ ສຳລັບໄດ້ເຫັນນີ້ເນາະ. ກໍບໍ່ຄິດວ່າຊິມີແບບນີ້ ກໍບໍ່ຄິດວ່າຊິໄດ້ເຫັນເຫຼົ່ານີ້ເນາະ. ອັນນີ້ຈະເປັນເຄື່ອງປັ້ນດິນເຜົາເນາະ. ວ້າວ ນີ້ນະ ນັກທ່ອງທ່ຽວຕ່າງປະເທດເພິ່ນກໍມາທ່ຽວຊົມຄືກັນ. ອັນນີ້ຈະແມ່ນເປັນແຜນທີ່ປະເທດລາວ ເປັນການຈຳລອງລັກສະນະພູມສັນຖານເນາະ ຕັ້ງແຕ່ເໜືອຈົນຮອດໃຕ້. ເມື່ອເຮົາຍ່າງເຂົ້າມາໃນຫໍພິພິທະພັນແລ້ວ ກໍຈະມາເຫັນທີ່ເພິ່ນໄດ້ປັກໝຸດເອົາໄວ້ເນາະ ຕັ້ງແຕ່ເໜືອຈົນຮອດໃຕ້ ຕັ້ງແຕ່ແຂວງຜົ້ງສາລີພຸ້ນແຫຼະເນາະ ໄປຈົນຮອດອັດຕະປື ແລ້ວກໍມີການໄລ່ລຽງລົງມາ ແລ້ວກໍຈະມີກ່ຽວກັບລັກສະນະ ແລ້ວກໍກ່ຽວກັບຈຸດທີ່ສຳຄັນເນາະ. ຫົວພັນກໍຈະເປັນອີ່ຫຍັງ ເປັນຫີນໜາມໜໍ່, ຫຼວງພະບາງກໍຊິເປັນວັດຊຽງທອງເນາະ, ຊຽງຂວາງກໍຈະແມ່ນເປັນທົ່ງໄຫຫີນ, ໄຊຍະບູລີກໍຈະແມ່ນເປັນພູຫາມໜໍ່ເນາະ, ກໍຈະມີບໍລິຄຳໄຊ, ຄຳມ່ວນ ຈັ່ງຊີ້ ກໍແມ່ນພະທາດສີໂຄດຕະບອງ, ສະຫວັນນະເຂດກໍຈະແມ່ນອີ່ຫຍັງເນາະ ລືມແລ້ວຊື່ວັດຫັ້ນເນາະ ຢູ່ຂອງຫຼວງ ຢູ່ສະຫວັນນະເຂດເນາະ. ສາລະວັນກໍຄືຈະແມ່ນເປັນນ້ຳຕົກຕາດເນາະ, ໄລ່ລົງໄປຈະຮອດຈຳປາສັກ ກໍຄືຈະແມ່ນເປັນວັດພູ, ອັດຕະປືກໍຈະເປັນໜອງສີຟ້ານັ້ນເອງເນາະ, ຈຳປາສັກ ຫຼີຜີເນາະ. ອັນນີ້ກໍແມ່ນເປັນແຜນທີ່ປະເທດລາວເຮົາ ໃຈກາງນະຄອນຫຼວງວຽງຈັນ ກໍຈະແມ່ນພະທາດຫຼວງວຽງຈັນເນາະ. ນີ້ຄວາມເປັນເອກະລັກ ແລ້ວກໍລັກສະນະ ແລ້ວກໍມີທີ່ໄປທີ່ມາເນາະ, ເພິ່ນກໍຈະມີແບບນີ້ໃຫ້ເຮົາໄດ້ຮຽນຮູ້ນັ້ນເອງເນາະ, ແລ້ວກໍຈະມີບອກເຖິງກັບທີ່ຕັ້ງເທົ່າໃດເທົ່າໃດນັ້ນເອງເນາະ. ເຮົາຕິດກັນກັບຫ້າປະເທດ ກໍມີທີ່ຕິດກັບ ສປປ ຈີນ 505 ກິໂລແມັດເນາະ, ຕິດກັບຫວຽດນາມກໍ 2070 ແມັດ, ມຽນມາ 236 ແມັດເນາະ, ອານາຈັກໄທ ລາຊະອານາຈັກໄທກໍ 1835 ກິໂລແມັດເນາະ ທີ່ມີຊາຍແດນຕິດກັນ, ລວມເຖິງກຳປູເຈຍນຳ ກໍຈະມີຢູ່ທີ່ 535 ນັ້ນເອງເນາະ. ນີ້ເຮົາຈະວາງສະແດງ ຍ່າງອອກມາຈາກພາຍດ້ານໃນ ອາຄານພາຍໃນແລ້ວ ໃຫ້ທຸກທ່ານໄດ້ເຫັນລັກສະນະຂອງອາຄານພາຍດ້ານນອກເນາະ. ສຳລັບຫໍພິພິທະພັນແຫ່ງຊາດກໍຄືຊິເປັນລັກສະນະປະມານນີ້ເນາະ ຢູ່ທີ່ນະຄອນຫຼວງວຽງຈັນ ໃກ້ໆກັນກັບຫໍພິພິທະພັນທ່ານໄກສອນ ພົມວິຫານ ກໍຄືຟາກທາງດ້ານນັ້ນ ຢູ່ທີ່ຖະໜົນໄກສອນ ພົມວິຫານນັ້ນເອງເດີທຸກຄົນເນາະ. ເຮົາຂີ່ລົດມາ ເຮົາກໍຈະມາເຫັນລົດນີ້ເນາະ ນີ້ເດີ່ນກວ້າງໆປະມານນີ້ເລີຍ ແລ້ວກໍເຂົ້າມາພາຍດ້ານໃນລົດເນາະ ເຮົາກໍຈະມາເຫັນຫໍພິພິທະພັນດັ່ງກ່າວນີ້. ນີ້ມາທ່ຽວຊົມໄດ້ເນາະ ເພິ່ນເປີດທຸກມື້ເລີຍ. ທາງດ້ານຂ້າງກໍຈະເປັນຫໍພິພິທະພັນທ່ານໄກສອນ ເພິ່ນກຳລັງມີການບູລະນະອາຄານໃໝ່ຢູ່ໃນປັດຈຸບັນນີ້. ນີ້ກໍຄືຈະເປັນອີກໜຶ່ງພາບວິດີໂອເນາະ ເປັນອີກໜຶ່ງສະຖານທີ່ ໂລເຄຊັນ ໃຫ້ເຮົາສາມາດມາທ່ຽວຊົມໄດ້ ແລ້ວກໍມາຮຽນຮູ້ ແລ້ວກໍມາໄດ້ເຫັນອີກຫຼາຍໆຢ່າງເນາະ ທີ່ບໍ່ໄດ້ເຫັນ ຄືຂ້າພະເຈົ້າພາທ່ານໄປມານີ້ແຫຼະ ກໍມີໂອກາດໄດ້ມາແລ້ວ ໂອ້ ຂ້າງດ້ານໃນເນາະ ເພິ່ນກໍຈະມີການແບ່ງອອກໄປແຕ່ລະຊັ້ນ ແບ່ງອອກເປັນແຕ່ລະຫ້ອງເນາະ ຈັດວາງສະແດງໃຫ້ເຮົາໄດ້ເຫັນຫຼາຍໆຢ່າງເນາະ. ຂອບໃຈທຸກທ່ານເນາະ ທີ່ເຂົ້າມາຊົມ ແລະ ຕິດຕາມ. ຜິດພາດປະການໃດໃນການນຳສະເໜີ ຜິດພາດສິ່ງໃດເນາະ ໃນຄຳວາຈາເນາະ ກໍຂໍໂທດຂໍອະໄພ ຕິຊົມເຂົ້າມາເພີ່ມຕື່ມໄດ້ ແລະ ກໍແນະນຳເຂົ້າມາເພີ່ມຕື່ມໄດ້. ຕິດຕາມໃນວິດີໂອຖັດໄປເນາະ ວ່າຈະເປັນສະຖານທີ່ໃດ.